ດີເນາະ ພໍ່ແມ່ພີ່ນ້ອງ ມື້ນີ້ກະມາກິນເຂົ້າຢູ່ເຮືອນອ້າຍເນາະ ເພິ່ນເຮັດລາບປາຕອງເນາະ ປະມານ 2 ໂລປາຍເນາະ. ນີ້ເອື້ອຍເພິ່ນກຳລັງເຮັດລາບປາຕອງມື້ນີ້ ວິທີການເຮັດລາບປາຕອງເນາະ. ມີລາບປາຕອງ ແລ້ວກະມີຜັກກັບເນາະ ມີບັກແຕງ ມີດອກໄຂ່ ມີຫຼາຍຢ່າງເນາະ ທີ່ວ່າຜັກກັບ ກັບລາບ. ປານ້ຳຂອງເມືອງໂຂງເດີນີ້. ໂອ້ ຄັກໆ ຜູ້ໃດຢາກກິນອາຫານແບບລາວໆ ຕ້ອງມາເມືອງໂຂງເນາະ ເພາະວ່າອາຫານແບບພື້ນບ້ານຂອງເຮົາກະມີແຕ່ປາເນາະ. ລາບປາຕອງ ແລ້ວຍັງມີຕົ້ມກະດູກປາເນາະ ຫົວປາອີກ.